ຊື້ເທົ່າໃດພໍ່ໃຫຍ່? 20,000 ນະ. 20,000 ມາຊື້ກັບແມ່ຄ້າຄົນງາມເພິ່ນພີ່ນ້ອງ. ໂອ້ ແມ່ຄ້າ ຊື້ໃຫ້ຕົວເອງບໍ່ພໍ່ໃຫຍ່ ຫຼືວ່າຈັ່ງໃດແດ່? ບໍ່ ໃຫ້ລູກ. ໂອ້ ແມ່ຄ້າຕະຫຼາດເຊໂດງາມໃດ໋. ແມ່ນແລ້ວອັນນີ້. ຊື້ນ້ຳຊື້ໃນເນາະພໍ່ໃຫຍ່ເນາະ. ໂອ້ຍ ຊື້ກາເຟຫວາ? ກາເຟວັນແພນບໍ່ ຫຼືວ່າຈັ່ງໃດເນາະ? 20,000 ໄດ້ຫະ. ແນ່ນອນແລ້ວພໍ່ໃຫຍ່ 20,000 ໄດ້ຄູ່ມື້ໄດ້ ຖົງລະ 20 ໄດ້ 25 ພຸ້ນໄດ້ຫະ. ລູກຫຼານກໍຢາກເມືອແລ້ວ. ບໍ່ໄດ້ເລາະຕະຫຼາດບໍ່ແມ່ປ້າບໍ່? ບໍ່ລະ. ບໍ່ໄດ້ເລາະບໍ່? ບໍ່ ພໍ່ໃຫຍ່ຊິຊື້ບໍ່ພໍ່ໃຫຍ່ນະ? ບໍ່ພໍ່ໃຫຍ່? ຮະ? ຊິຊື້ບໍ່ ຫຼືວ່າຈັ່ງໃດນີ້? ໂອ້ຍ ເບິ່ງຊື່ໆ. ລົດໄຟຟ້າໄດ້ ປະຢັດນ້ຳມັນໄດ້ ບໍ່ມີນ້ຳມັນເລີຍ. ບໍ່ໄດ້ໃຊ້ນ້ຳມັນເລີຍໄດ໋ນີ້ໄດ໋. ຟັງ ຂ້ອຍຊິຖ້າຢູ່ນີ້ ເຄື່ອງມື້ນີ້ເດ້. ເຂົາໜີແລ້ວ. ດຽວບໍ່ມີໃຜເຝົ້າ. ແມ່ເຖົ້ານີ້ບໍ? ໄປຢູ່ດອກ ຢ້ານເຂົາຫິ້ວໄກ່ນະໄປ. ແລ້ວພໍ່ໃຫຍ່ຊິໄປບໍ່? ພໍ່ໃຫຍ່ກໍຊິ ໄປແລ້ວ ພາຄືແມ່ເຖົ້າເຂົ້າໄປ. ໂອເຄ ເພິ່ນຊິເຂົ້າໄປເລາະ ໄປຍ່າງ. ມາກັບພໍ່ໃຫຍ່ກ່ອນ. ແມ່ຄ້າຄົນງາມເນາະ ຂາຍເຄື່ອງ. ພໍ່ໃຫຍ່ກ່ອນ ແລ້ວກໍເມຍ ແລ້ວກໍລູກເນາະ ແລ້ວກໍນ້ອງສາວເມຍເພິ່ນ ມາພ້ອມກັນເພິ່ນ. ເອົາແມ່ຫາຜູ້ຊື່ນະ. ເຫັນບໍ່ພໍ່ໃຫຍ່ເນາະ? ອໍ ໂອ້ຍ ເປັນຫຍັງ? ບັນຍາກາດຕະຫຼາດເຊໂນ ພີ່ນ້ອງ. ພໍ່ໃຫຍ່ກ່ອນເຮັດຈັ່ງໃດແດ່ມື້ນີ້? ໄດ້ແຕ່ຢູ່ທາງຫຼັງເວີຍພີ່ນ້ອງ ດຽວບໍ່ໄດ້ຊິໄປຢູ່ທາງໜ້າຈັ່ງໃດ. ເປັນຈັ່ງໃດພໍ່ໃຫຍ່ນີ້? ເພິ່ນຊິມາຊື້ຫຍັງແດ່ມື້ນີ້? ກັບເຂົາກໍຄືແນວທາ. ຊື້ເຄື່ອງສຳອາງວ່າຊັ້ນ. ໂອ້ ຫັ້ນ ລູກກໍມາຫາພໍ່ເດ້ເນາະ. ໂອ້ ຮູ້ພໍ່ແມ່ພີ່ນ້ອງເອີຍ ມາຊື້ເຄື່ອງສຳອາງພຸ້ນນະ. ພໍ່ໃຫຍ່ບໍ່ໃຊ້ບໍ່ເຄື່ອງສຳອາງພໍ່ໃຫຍ່? ບໍ່ໃຊ້ບໍ່? ເອົາເງິນໃຫ້ເຂົາເດ້. ຮະ? ເງິນໃຫ້ເຂົາເດ້. ເຂົາຖືເງິນ ເຂົາຊິຈັກເຂົາຊິຊື້. ແຕ່ເຂົາຊິຊື້ເນາະ. ພໍ່ໃຫຍ່ບໍ່ຊື້. ຊື້ແນວທາຜິວແລ້ວ ຈັກໜ້ອຍຮອດຍາມໜາວແລ້ວຈັກໜ້ອຍ. ຍາມຝົນເນາະ ບໍ່ແມ່ນຍາມໜາວ. ພໍ່ໃຫຍ່ເລາະຕະຫຼາດ ພໍ່ແມ່ພີ່ນ້ອງເອີຍ. ອ່ະ ຊ່ວງອອກໄດ້ລູກ. ບໍ່ເອົາອອກ. ລູກກໍຕິດພໍ່ຂະໜາດເນາະ. ໂອ້ ຕິດໃຈ ລູກ ມາແລ້ວກໍບໍ່ໄດ້ໄປໃສ ຢູ່ນຳພໍ່. ໄປຈ່າຍໄດ້ພໍ່ໃຫຍ່ ໄປຈ່າຍເຄື່ອງສຳອາງໄດ້ຢູ່ພຸ້ນໄດ໋. ບັດນີ້ຮ້ານ ເຫັນບໍ່ ພໍ່ໃຫຍ່ພຸ້ນເນາະ. ຫຍັງ? ຈ່າຍໃຫ້ແດ່ນີ້. ຫຼາຍປານ ຫຼາຍບໍ່ເຮີ້ຍ? ເປັນຫຍັງອັນນີ້ນະ? 90. 90,000. ຊື້ແລ້ວວານນີ້ ຊື້ແລ້ວກໍເຂົານີ້ເອົາແລ້ວ. ເອົາເມືອນະ. ເຂົາຢາກໄດ້. ເອົາໄປດຽວໃຫ້ເພິ່ນໄດ້ເບິ່ງນຳນະ. ພາເມຍມາຊື້ເຄື່ອງສຳອາງເນາະ. ເລາະຕະຫຼາດຄັກຂະໜາດ. ໃຊ້ຜູ້ເຈົ້ານະ. ໃຊ້ແມ່ຄ້າຢູ່ໃສບັດນີ້ ເພິ່ນຊິຈ່າຍເງິນໃຫ້ແລ້ວ. ເທົ່າໃດກໍພໍ່ໃຫຍ່ 90 ບໍ່ເມື່ອກີ້? 90. ອ້າວ ບໍ່ຈ່າຍ ຍັງບໍ່ທອດຊາວ. 80 ບໍ່? ຫັ້ນ ໂອ້ ເວົ້າໃຫ້ແມ່ຄ້າຕົກໃຈຢູ່ ແລ້ວ. ໂອ້ ຢາກທວງມື້ນະ ຢ້ານວ່າຄົນຊິຊັດຊື່ບໍ່ຫຼືບໍ່. ແລ້ວ ອັນ ຊື້ຫຍັງອີກບາດນີ້? 45 ເອົາໄວ້ພີ່ນ້ອງເອີຍ. ເຂົາຊື່ອັນຄົນນ້ອງ. ໂອ້ ໂດຍ ຊັອບປິ້ງເນາະພໍ່ໃຫຍ່ມື້ນີ້. ຈັບເອົາໂລດ. ດົນໆມາເທື່ອໜຶ່ງເນາະພໍ່ໃຫຍ່ເນາະ ມາຊັອບປິ້ງເນາະ. ລູກຄ້າເພິ່ນໃນຮ້ານນີ້ຄືວ່າຫຼາຍແທ້ເນາະ. ໄປໃສແລ້ວນານະ? ເດ້ນີ້ ເກາະພໍ່ຂະໜາດນີ້ເນາະ. ໂອ້ຍ ແມ່ເພິ່ນຫາ. ຄັນໄປນຳລາວເຂົາລັກໄປກໍໄດ້ແລ້ວນີ້. ຄັນໄປນຳພໍ່. ໄປສະດົງໃຫ້ລະ. ໂອ້ ແມ່ຄ້າກໍຄົນງາມເນາະ. ໂອ້ ຄົນງາມ ຄົນຫຼໍ່ ຜູ້ມາຊື້ກໍງາມຄືກັນ. ຂາຍດີນະ. ບໍ່ແມ່ນຄົນຫຼໍ່ບໍ່ຂາຍ ຂາຍບໍ່ໄດ້ດອກ. ກັບເຂົາມານະ ຄົນຫົ່ມນະ. ນະ. ຄັນຂ້ອຍໜີແລ້ວກໍເພິກດອກຄົນ. ເອົາແລ້ວແນວນັ້ນເນາະພໍ່ໃຫຍ່. ແລ້ວມາຕະຫຼອດເດ້ພໍ່ໃຫຍ່ກໍບໍ່ຈະເນາະ. ໂອ້ຍ ຈ້າງຢູ່ຈັກໜ່ອຍຫັ້ນ. ຜູ້ລູກເພິ່ນດຶງໄປໃສລະລູກບັດນີ້ຮະ? ມັນຢາກໄປຊື້ຂອງກິນແລ້ວບັດນີ້. ເອົາແລ້ວ. ມາແລ້ວບໍ່ອັນນັ້ນນະ? ຮະ? ຍັງ ຖ້າເພິ່ນກ່ອນພໍ່ໃຫຍ່. ເອົາກ່ອນລູກ. ດຶງໄປອີກກໍໄດ້ພໍ່ໃຫຍ່ຮະ ຍັງບໍ່ໄດ້ແລ້ວໄດ໋ພໍ່ໃຫຍ່. ໂອ້ຍ ໃຫ້ຫຍັງອີກ? 30. ນະ. 30 ອີກ. 30 ຈ່າຍພໍເລີຍ. ມີຫຍັງອັນນັ້ນຮະ? ສະຕິກບໍ່ນະຮະ? ຜູ້ສາວເນາະ ມັນກໍສະຕິກ ມັນກໍແນວມັນແຫຼະພໍ່ໃຫຍ່. ນາງລູກ ນາງລູກ. ມາພີ້ ມາພີ້ ອັນນ່ະ ໄປໃສ? ມາພີ້ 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 ມາພີ້. ພາຍລົງໄປ. ຄົນໃຫຍ່ຈົກອອກ ຈົກອອກບາດນີ້. ຕອນເຊົ້າຂອບໃຈ. ໂອ້ຍ ນີ້ນັ້ນ ຊື້ຂອງກິນເມືອກິນໄດ້ບັດນີ້ ບໍ່ໄດ້ມີເງິນແລ້ວ ບັດເບິດເດີ ເບິດແລ້ວ. ບາດເອົາອອກແລ້ວບາດ. ຊື້ສະໄລໃຫ້ຂ້ອຍລະພໍເດີ. ນອນ. ອັນໄລໂທຍຫັ້ນ. ຊື້ຫຍັງພໍ່ໃຫຍ່ບັດນີ້ພໍ່ໃຫຍ່? ຊື້ກັບເຂົ້າບໍ່ບັດນີ້ຮະ? ມັນກໍຊິມີເບິດແລ້ວຢູ່ນີ້ ຈັກຜູ້ເຈົ້າ. ໄດ້ຊື້ເບິດແລ້ວບໍ່ນີ້ຮະ? ເຄື່ອງປຸງ ນ້ຳປູນ້ຳປາ. ເອົາແລ້ວ ເອົາແລ້ວ. ຕາຍ. ໄປຜູ້ດຽວເນາະ ບັດນີ້ເນາະ. ອໍ ໂຫ ລູກເນາະ. ໂອ້ ພໍດີເປັນຕາແພງ. ພາມາເລາະຕະຫຼາດນ້ອງເອີຍ. ແມ່ນໆ. ໃສສະໄລສະລີເຈົ້າ? ເບື້ອງພຸ້ນບໍ່? ມາພີ້ລູກ ມາພີ້. ແຫຼະ ຈັບເອົາໄດ້ ມັນດຽວມັນຢາກແລ່ນ ຢາກໄປໂລດ. ຢາກໄປເລີຍໄດ໋ພໍ່ໃຫຍ່ເອີຍ. ໄປທາງໃດພໍ່ໃຫຍ່ບາດນີ້? ໄປພຸ້ນລະ ໄປພຸ້ນລະ. ໂອ້ ໄປທາງພີ້ບໍ່? ໂອ້ ບໍ່ແຫຼະ ນຳໜ້າໄວ້ພີ່ນ້ອງບາດນີ້. ມືກ້ອງນຳໜ້າບາດນີ້. ຖາມເຈົ້າແດ່ນະ ໃສສະໄລເຈົ້າ? ເຫັນບໍ່? ສະໄລ. ໂອ້ຍ ກັບຜູ້ສາວນ້ອຍພຸ້ນ. ຮະ? ເອີຍ ໃສພໍ່ເຈົ້ານະ? ໃສພໍ່ເຈົ້ານັ້ນລະ? ບໍ່ ໃສພໍ່ເຈົ້າ? ແບບນີ້ ຄືວ່າມີກ່ອງນ້ອຍ ຊື້ເຄື່ອງນະ ຊັອບປິ້ງວ່າພີ່ນ້ອງ. ກ່ອງນ້ອຍນີ້ ເອົາກ່ອງນ້ອຍ ເອົາກ່ອງນ້ອຍ ເອົາ. ເທົ່າໃດນີ້? ເອົາກ່ອງນ້ອຍເອົາ ເພິ່ນວ່າ. ກ່ອງໃຫຍ່ແລ້ວມັນຈັ່ງດົນ ລະວະນີ້ນະ ຊື້ໃນຕະຫຼາດນັດມື້ນັ້ນ. ມາຈັ່ງມາຊື້ອີກເນາະ. ໃສ່ ໃສ່ ເອົາຫຼາຍແທ້ເຄື່ອງນີ້ ໃສ່ຖົງ ໃສ່ຖົງ ໃສ່ຖົງ. ຊື້ຫຍັງພໍ່ໃຫຍ່ນະ ພໍ່ໃຫຍ່? ຊື້ອັນແນວລ້າງຖ້ວຍ. ໂອ້ ພໍ່ໃຫຍ່ມາຈ່າຍຕະຫຼາດບາດ ນີ້ເດ້ ນີ້ ປາດໂທ້ ເຫື່ອແລ້ວ ເຫື່ອອອກແລ້ວ. ນ່າ ເຂົ້າໄປຕະຫຼາດຮ້ອນ. ເອີຍ ແມ່ຄ້າຫັ້ນ ເອົາຫຼີກໃຫ້ແມ່ຄ້າຄົນງາມໄປແດ່ເດີ. ໄປ ໄປ. ໂອ້ຍ ມັນຫ້າມໄດ້ ກູເລີຍເດີນເຈົ້າ. ເຮັດໄປທາງໃດພໍ່ໃຫຍ່ບາດນີ້? ໄປເລາະທາງໃດ ໂຊນໃດບາດນີ້? ໄປທາງປ່າລະ. ໄປ ອອກບາດນີ້. ອ້າວ ໃສເນາະ ຫັ້ນ ກະເພົາເມືອເຮືອນ ກ່ອນເນາະ ມັນຄົບກ່ອນ. ຫັ້ນ ນັ້ນ ເຫັນບໍ່ ຖືກຜູ້ສາວຫຍອກບາດນີ້ ເຫັນບໍ່? ດູຢາກເວົ້າຫຍອກໂລດນີ້. ຫັ້ນ ຄົນໃຫຍ່ໄປຖືກຜູ້ສາວຫຍອກ ເຫັນບໍ່ເຈົ້າ? ຫຼາຍມັນ ເຫັນບໍ່? ບໍ່ໄດ້ເອົາ ບໍ່ໄດ້ເອົາ ເອົາຊີວິດຕິດຕູ້ກ້ອນພີ່ນ້ອງເອີຍ. ຄືຊິເບິດແລ້ວເນາະພໍ່ໃຫຍ່ເນາະ ບາດນີ້ເນາະ. ເບິດແລ້ວ ເບິດແລ້ວ ເບິດແລ້ວບາດນີ້ເນາະ. ໂອ້ຍ ອອກໄປເລີຍ. ເບິດແລ້ວບໍ່ເອື້ອຍ ບາດນີ້ ເບິດແລ້ວບໍ່ບາດນີ້ຮະ? ກັບບໍ່ບາດນີ້ບໍ່? ຍັງ ຢູ່ນຳທາງນະ ຂອງກິນອຶດຈັງ. ເອົາອັນ ຄືວ່າບັດ ຄືວ່າເພິ່ນຊິເອົາຫ້າໃບບັດ. ເອົາ ລາວມາຊື້ຕະຫຼອດເນາະ. ລາວມາຊື້ຕະຫຼອດບໍ່? ເອົາແລ້ວພໍ່ໃຫຍ່. ຮະ? ແມ່ນແທ້ບໍ່ພໍ່ໃຫຍ່? ແມ່ນແທ້ບໍ່ພໍ່ໃຫຍ່? ຊື້ບັດ ເຕີມເງິນ. ເອົາໃຫ້ຂ້ອຍໄດ້ແລ້ວກັນ. ຫ້າໃບບໍ່ພໍ່? ຫ້າໃບຄືເກົ່າ. ຜູ້ສາວນ້ອຍກໍຍັງຮູ້ເນາະ ຫ້າໃບຄືເກົ່າ. ວ້າວ ສາມ ສີ່ ຂ້ອຍຊື້ເມື່ອເທື່ອໜຶ່ງ ໂຕໜຶ່ງ ຫ້າກໍໄດ້ສີ່ບໍ່? ມາອີກໃບໜຶ່ງ ຫ້າ ໜ້າ ເຫັນບໍ່? ລາວຈື່ໄດ້ເນາະ ນ້ອງເຈົ້າບໍ່ເອື້ອຍນະ ນ້ອງເຈົ້າບໍ່ນີ້? ລູກສາວ ລູກສາວ ປາໂຕ ໜ້ອຍໄດ້ລູກເຂີຍໄດ້ນີ້ໄດ໋. ແມ່ນບໍ່? ໃນຊອຍ ງາມຄືແມ່ເນາະ. ໂອ້ ເຈົ້າເປັນຄົນຫວຽດບໍ່ເຈົ້ານະ? ງາມຄືແມ່. ໂອ້ ຈະຟັງສຽງຍັງ. ຄືຄົນຂາວໆນະ ນຶກວ່າຄົນຫວຽດ. ຄົນລາວຊື່ຄົນງາມບໍ່ໄດ້. ໂອ້ ຫຼໍ່ເລີຍເນາະ. ນັ້ນເນາະ ບ້ານນີ້ສະເພາະຄົນເຂົ້າມາລຸກ. ຈະໄດ້ ຄົນຫຼໍ່ ຂາຍຂອງດີ. ແມ່ນ ຄົນເຢັນເຂົ້າມາກັບພໍ່ໃຫຍ່ ພັດລົມສາມໂຕ. ໄດ້ຫຍັງອີກບາດນີ້ເນາະ? ຢາກໄດ້ຫຍັງເດ້ບາດນີ້? ແມ່ນຫຍັງອັນນະ? ມັນຢາກໄດ້ກະຕຸ່ມ. ມັນ ໂອ້ ໃຫ້ ຢາກໄດ້ກະຕຸ່ມ. ຫຼາຍປານໃດນີ້ນະ? ຮອດ ຢ່າລູກ ຢ່າ. ຮະ? ເອົາກ່ອນ ເອົາກ່ອນ ເລີຍ. ເທົ່າໃດໂຕນີ້ນະ? ພຸ້ນນະ ເຂົ້າມາໃກ້ຮ້ານຜູ້ສາວເລີຍ. 95. ເອົາແລ້ວບໍ່ພໍ່ໃຫຍ່ນີ້? ເອົາແລ້ວ. ป๋อ ບໍ່ໄດ້ແມ່ນຫຼານ ແມ່ນລູກໄດ໋ນະໄດ໋. ໂອ້ ມັນຕະໄລໄດ້ງາມ ນີ້ແມ່ມັນ. ນັ້ນ ໂອ້ຍ ເອົາແລ້ວ. ເອື້ອຍນີ້ເຈົ້າງາມຊື່ໆ ຕາບໍ່ເຖິງເດ້ນີ້ໄດ໋. ເທົ່າໃດເກາະ? ງາມຕ້ອງຕາເຖິງໄດ໋. ໂອ້ ເອົາແລ້ວ ແນວນັ້ນບໍ່? ໄປໆ ແນວຢູ່ໃດ. ຂອບໃຈເດີນ້ອງຫຼ້າເດີ. ໂອ້ຍ ຖືກອັນໃດ ຖືກກ້ອງພາດໜ້ອຍໜຶ່ງເນາະ. ໂອ້ຍ ຮ້ານເພິ່ນ ພໍ່ແມ່ພີ່ນ້ອງເອີຍ ທາງເຂົ້າເດີ ບ່ອນຈອດລົດເດີ. ເອົາ ເປັນ ເປັນ ເປັນ. ເທົ່າໃດຫະ? ບໍ່ແພງເນາະ. ພີ່ ພີ່ ເອົາໄປຫັ້ນກໍໄດ້ ຫັ້ນກໍໄດ້. ອອກມາແລ້ວພໍ່ແມ່ພີ່ນ້ອງເອີຍ. ເດ້ ໂອ້ ຮ້ານເຂົ້າຈີ່ພໍ່ແມ່ພີ່ນ້ອງ ຮ້ານເຂົ້າຈີ່ເດີ ເດີ. ເຂົາຂາຍແບບເຮົານັ້ນເດ້. ເຂົາບໍ່ໄດ້ ເຂົາບໍ່ໄດ້ອອກໄປທາງອັນນັ້ນ ມັນເບິດເງິນເລີຍເດ້ບັດນີ້. ເງິນປ່ຽນກີ້ນີ້ເສັດແລ້ວເດ້. ບັດເງິນອັນນັ້ນເພິ່ນບໍ່ໄດ້ຖືມາ. ໂອເຄ ພໍ່ແມ່ພີ່ນ້ອງ ດຽວຊິອອກໄປນອກກ່ອນເນາະ.